ວັນທີ 17 ເດືອນທັນວານີ້ ຢູ່ກອງພັນ 631 ກອງພົນທີ 1 ໄດ້ຈັດຕັ້ງປາຖະກະຖາຫວນຄືນມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງເຫຼົ່າຮົບປືນໃຫຍ່ໜ້າດິນກອງທັບປະຊາຊົນລາວ ຄົບຮອບ 71 ປີ ຄືວັນທີ 15 ເດືອນທັນວາ ປີ 1954 ຫາວັນທີ 15 ເດືອນທັນວາ ປີ 2025 ແລະ ປິດອົບຮົມຫັດແອບປະຈຳປີ 2025 ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນເອກ ທະນູສິນ ເທບພະວົງ ຮອງຫົວໜ້າການທະຫານກອງພົນ, ຫົວໜ້າຫ້ອງເສນາທິການກອງພົນທີ 1, ມີພະແນກປືນໃຫຍ່, ຄະນະພັກຄະນະບັນຊາ ແລະ ພະນັກງານນັກຮົບທົ່ວກົມກອງເຂົ້າຮ່ວມ. ສະຫາຍພັນໂທ ກາທະວີໄຊ ລໍວັນຮຽນ ຫົວໜ້າພະແນກປືນໃຫຍ່ໜ້າດິນ ໄດ້ປາຖະກະຖາຫວນຄືນມູນເຊື້ອ ປະຫວັດການກຳເນີດເຕີບໃຫຍ່ເຂັ້ມແຂງ ແລະ ສູ້ຮົບມີໄຊ ຂອງເຫຼົ່າຮົບປືນໃຫຍ່ໜ້າດິນຄົບຮອບ 71 ປີ. ເຫຼົ່າຮົບປືນໃຫຍ່ໜ້າດິນແມ່ນໜຶ່ງໃນກຳລັງປະກອບອາວຸດຂອງກອງທັບປະຊາຊົນລາວ ໃຕ້ການຊີ້ນຳນຳພາໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ, ເປັນພາຫະນະອັນແຫຼມຄົມຂອງພັກໃນການດຳເນີນພາລະກິດຕໍ່ສູ້ ປະຕິວັດປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ກຳເນີດຂຶ້ນທ່າມກາງການຕໍ່ສູ້ປົດປ່ອຍຊາດ ກໍຄືໄລຍະການຕໍ່ສູ້ປົກປັກຮັກສາເຂດທີ່ໝັ້ນສອງແຂວງເຕົ້າໂຮມຂອງການປະຕິວັດ ຫົວພັນ ແລະ ຜົ້ງສາລີ. ພາຍຫຼັງພວກລ່າເມືອງຂຶ້ນຝຣັ່ງໄດ້ປະລາໄຊໃນບັ້ນຮົບດຽນບຽນຟູ ໃນເດືອນພຶດສະພາ ປີ 1954 ເຊິ່ງເປັນບັ້ນຮົບສຸດທ້າຍຂອງສົງຄາມຝຣັ່ງໃນອິນໂດຈີນ. ເລີ່ມແຕ່ທ້າຍເດືອນມິຖຸນາ ປີ 1954 ແຕ່ລະແຂວງໃນທົ່ວປະເທດໄດ້ເຕົ້າໂຮມຊາວໜຸ່ມຊາຍຊະກັນ ຂຶ້ນເມືອເຕົ້າໂຮມຢູ່ສອງແຂວງ ເພື່ອລໍຖ້າການແກ້ໄຂທາງດ້ານການເມືອງ. ກອງບັນຊາການໄດ້ປະກາດສ້າງຕັ້ງ 10 ກອງພັນທະຫານຮາບຂຶ້ນ. ພ້ອມກັນນັ້ນກໍໄດ້ປະກາດສ້າງຕັ້ງກອງພັນປືນໃຫຍ່ໝາຍເລກ 605 ຂຶ້ນໃນວັນທີ 15 ເດືອນທັນວາ ປີ 1954 ປະກອບມີກອງຮ້ອຍກຳລັງໄຟແບກຫາບ, ຄົກ 81 ມມ, ເດກາ 57 ມມ, ປືນ 12.7 ມມ. ບັນດາປືນສ່ວນຫຼາຍແມ່ນຍຶດມາຈາກສັດຕູ, ໂດຍແມ່ນທ່ານ ພົມມາ ດວງມາລາ ເປັນຫົວໜ້າການທະຫານ, ທ່ານ ສີພອນ ຜະລິຂັນ ເປັນຫົວໜ້າການເມືອງ. ພາຍຫຼັງໄດ້ຈັດຕັ້ງ ແລະ ປະກອບຂຶ້ນຢ່າງເປັນທາງການແລ້ວ, ກົມກອງກໍໄດ້ເຄື່ອນໄຫວປະຕິບັດພາລະກິດຕາມສາມໜ້າທີ່ໃຫຍ່ຂອງກອງທັບ, ສູ້ຮົບ, ຂົນຂວາຍ, ເພີ່ມພູນຜະລິດຜົນ ດ້ວຍຄວາມອົງອາດຫ້າວຫັນ. ຕະຫຼອດໄລຍະຜ່ານມາ, ເຫຼົ່າຮົບປືນໃຫຍ່ຍັງຮັກສາໄດ້ມູນເຊື້ອນາມະຍົດ ແລະ ມີບົດບາດເປັນກຳລັງໄຟຈຸດໜັກຂອງກອງທັບປະຊາຊົນລາວໄດ້ຢ່າງໜຽວແໜ້ນ ແລະ ສົມກຽດ, ສ້າງໄດ້ວິລະກຳສະຫງ່າລາສີ, ອົງອາດກ້າແກ່ນ, ຢືນຄຽງຂ້າງກັບເພື່ອນສະຫາຍເຫຼົ່າຮົບອື່ນໆ ໃນການຕີເອົາຊະນະສັດຕູຜູ້ຮຸກຮານ, ປະກອບສ່ວນກໍ່ສ້າງ ແລະ ພັດທະນາຕາມທິດນຳຂອງພັກລັດ. ມີຫຼາຍສະຫາຍຫຼາຍກົມກອງໄດ້ຮັບນາມະຍົດເປັນວິລະຊົນແຫ່ງຊາດ, ນັກຮົບແຂ່ງຂັນ, ກົມກອງພິລະອາດຫານ, ກົມກອງຕົວແບບ, ກົມກອງຮາກຖານເຂັ້ມແຂງ, ໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ກົມກອງສາມປອດ, ກົມກອງວັດທະນະທຳ ແລະ ອື່ນໆ. ຈາກນັ້ນກໍໄດ້ຮັບຟັງການເລົ່າຄືນປະຫວັດຫຍໍ້ຂອງກອງພັນ 631 ຈາກສະຫາຍຫົວໜ້າພະແນກປືນໃຫຍ່ໜ້າດິນຕື່ມອີກ. ໂອກາດດຽວກັນ, ສະຫາຍຮ້ອຍຕີ ສັນພອນ ວົງສາ ຕາງໜ້າພະແນກອົບຮົມ ກໍໄດ້ຜ່ານຂໍ້ຕົກລົງຂອງກອງພົນທີ 1 ວ່າດ້ວຍການຈັດຕັ້ງປິດອົບຮົມ ປັບປຸງລະບຽບແບບແຜນຝຶກຝົນກຳລັງແຮງກາຍປະຈຳປີ 2025. ຈາກນັ້ນສະຫາຍພັນຕີ ສຸລິວົງ ດາລາວົງ ຫົວໜ້າການທະຫານກອງຮ້ອຍ 2 ຕາງໜ້າຄະນະບັນຊາກອງພັນ 631 ໄດ້ຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນການອົບຮົມຫັດແອບປະຈຳປີ 2025 ເຊິ່ງສາມາດຮັບປະກັນວຽກງານກຽມພ້ອມສູ້ຮົບໄດ້ 86% ຂຶ້ນໄປ.